ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີ. ມື້ນີ້ເປັນບັນຍາກາດທີ່ດີພີ່ນ້ອງ ຂ້າພະເຈົ້າໄດ້ມາເກັບພາບ ເພື່ອມາຝາກພີ່ຝາກນ້ອງ. ອັນນີ້ຄືໝາກກ້ວຍ ເພິ່ນກຳລັງເອົາອອກມາແຕ່ຫ້ອງແອ ເພິ່ນກຳລັງກະກຽມຈະເອົາຂຶ້ນລົດຄອນເທນເນີ ນຳສົ່ງອອກໄປຕ່າງປະເທດພີ່ນ້ອງ. ເອົາ ຄອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືໝາກກ້ວຍທີ່ສົມບູນແບບ ອັນນີ້ຄືໝາກກ້ວຍທີ່ສົມບູນແບບແລ້ວພີ່ນ້ອງ. ເພິ່ນຊິກຳລັງຊິເອົາຂຶ້ນລົດຕູ້ຄອນເທນເນີ ແລ້ວກະນຳສົ່ງອອກໄປຕ່າງປະເທດ. ຄັນບໍ່ໄລ່ຕົວນັ້ນມັນກໍແມ່ນນະ. ອັນນີ້ຄືວິຊາການເພິ່ນ ອັນນີ້ຄືວິຊາການເພິ່ນ ກຳລັງເອົາໝາກກ້ວຍອອກມາແຕ່ຫ້ອງແອ ພີ່ນ້ອງເດີ. ຄືວິຊາການ ສະບາຍດີ ວິຊາການ ສະບາຍດີ. ສະບາຍດີ. ໂດຍ ໂອ້ ໝາກກ້ວຍຫຼາຍເນາະ. ເຈົ້າຂຶ້ນລົດຕອນແລງນີ້ບໍ່? ໂອ້ ຂຶ້ນຕອນແລງນີ້ເນາະ. ປະມານ 20 ຫຼຽນ. ໂອ້ ປະມານ 20 ຫຼຽນເນາະ. ໂອ້ ແຕ່ຕອນນີ້ລົດຍັງບໍ່ທັນມາ ຈັກມື້ໃດມັນຊິມາ ຈັກຊົ່ວໂມງໃດຊິມາ. ເອົາ ລົດທັນໄດ້ມາຮອດບໍ່ນີ້? ແມ່ນແລ້ວເຈົ້າ. ໂດຍ ໂອ້ ກຳລັງຊິເອົາອອກເອົາເຂົ້າຢູ່. ໂອ້ ຫົວໜ້າກໍເຈັບຫົວແລ້ວ. ໂອ້ ອັນນີ້ວິຊາການເພິ່ນກຳລັງພາກັນດຶງເບດໝາກກ້ວຍອອກຈາກຫ້ອງແອ. ເບິ່ງ ຄົນຂັບລໍ້ນີ້ບໍ່ລໍໃຫ້ຕຳຂາ ຄອຍເບິ່ງໄປນຳກັນເດີພີ່ນ້ອງເດີ ຄອຍເບິ່ງນຳກັນ. ອັນນີ້ເພິ່ນກຳລັງດຶງໝາກກ້ວຍອອກຈາກຫ້ອງແອ. ໝາກກ້ວຍແຕ່ລະເລດພີ່ນ້ອງ ເພິ່ນບໍ່ໄດ້ງ່າຍພີ່ນ້ອງ ທີ່ນຳເອົາອອກຈາກຫ້ອງແອໄດ້ ຄືວ່າເປັນ ມີນ້ຳໜັກສົມຄວນພີ່ນ້ອງ ໃຊ້ແຮງຄົນດຶງແບບຫຼາຍສົມຄວນພີ່ນ້ອງ. ເອົາ ຄ່ອຍໆເບິ່ງນຳກັນເດີພີ່ນ້ອງເດີ ຄ່ອຍເບິ່ງນຳກັນ ຄ່ອຍເບິ່ງນຳກັນ. ເອົາ ແມ່ນບໍ່? ເອົາຢູ່ນີ້ເດີ. ເອົາ ອັນນັ້ນ ຂໍຖາມແດ່ ຂໍຖາມແດ່ເນາະ ວິຊາການເນາະ. ເອົາມາປະໄວ້ຂ້າງໃນ. ຂໍຖາມແດ່ເນາະ ວິຊາການ ອັນນັ້ນ ໝາກກ້ວຍນີ້ຊິນຳສົ່ງອອກໄປປະເທດໃດເດ້? ປະເທດຫວຽດນາມ. ປະເທດຫວຽດນາມເນາະ. ແມ່ນ. ໂດຍ ໂອ້ ສະແດງວ່າໝາກກ້ວຍນີ້ຊິເອົາອອກໄປປະເທດຫວຽດນາມເນາະ. ແມ່ນ ໆ. ໂອ້ ປະເທດຫວຽດນາມເນາະ. ຍັງອີກ ຍັງເສີຍຢູ່. ໂອ້ ໄປເບິ່ງໄປນຳກັນພີ່ນ້ອງເດີ. ອັນນີ້ໝາກກ້ວຍ ເພິ່ນອອກແຕ່ຫ້ອງແອໃນຊ່ວງເວລາຕອນກາງຄືນ ເພາະວ່າລົດກຳລັງຊິມາເອົາພີ່ນ້ອງ. ໝາກກ້ວຍທີ່ສົມບູນແບບແລ້ວພີ່ນ້ອງ ໝາກກ້ວຍໂອເຄເລີຍນະພີ່ນ້ອງ ຄືວ່າກະກຽມອອກໄປຂາຍຕ່າງປະເທດ ແຕ່ວ່າລົດຍັງທັນໄດ້ມາຮອດພີ່ນ້ອງ ແຕ່ວ່າຄ່ອຍເກັບພາບໃຫ້ພີ່ໃຫ້ນ້ອງເບິ່ງສົດໆໃໝ່ໆໄປນຳກັນເລີຍ. ນີ້ຄືໝາກກ້ວຍທີ່ສົມບູນແບບນະ. ວິຊາການເພິ່ນກໍຍົກໂປ້ໃຫ້ຈັກໜ່ອຍ. ຂອບໃຈເດີວິຊາການເດີ. ຂອບໃຈຫຼາຍ ໃຫ້ເກັບພາບເລັກໆນ້ອຍໆ. ກ້ວຍອັນນີ້ກິນເປືອກກໍໄດ້ເດີ. ໂອ້ ໂອ້ ບໍ່ແມ່ນທຳມະດາເດ້ ກ້ວຍເອົາມາຈາກປະເທດລາວ ສົ່ງອອກປະເທດຫວຽດນາມ. ໂອ້ ໂອ້ ປະເທດຫວຽດນາມເນາະ. ແລ້ວໄປ ເອົາ ເບິ່ງນຳກັນເດີພີ່ນ້ອງເດີ ເບິ່ງນຳກັນ. ອັນນີ້ຄືກ້ວຍເພິ່ນກຳລັງເອົາອອກມາຈາກຫ້ອງແອເນາະ ເພິ່ນກຳລັງຊິເອົາຂຶ້ນລົດ ແຕ່ວ່າລົດຍັງທັນໄດ້ມາຮອດເດີພີ່ນ້ອງເດີ. ຄ່ອຍໆເບິ່ງນຳກັນ. ມີແຕ່ພະນັກງານເພິ່ນ ເອົາໝາກກ້ວຍອອກຈາກຫ້ອງແອ ໄປຊ່ອຍກັນນະ ເພິ່ນກະຊ່ອຍກັນດຶງອອກມາພີ່ນ້ອງ. ນັ້ນວິຊາການເພິ່ນຍັງເບິ່ງຕົວຈິງຄືກັນ ເບິ່ງວ່າຊິເອົາອອກແບບໃດນະ ເບິ່ງຕົວຈິງ ແຕ່ວ່າເພິ່ນກຳລັງກຳກັບໝາກກ້ວຍ ວິຊາການ. ເນາະ ພີ່ນ້ອງເນາະ ຄອຍເບິ່ງນຳກັນເດີ ຖ່າຍສະໆ ໃຫ້ພີ່ໃຫ້ນ້ອງເບິ່ງໝາກກ້ວຍ ທີ່ກຳລັງຊິສົ່ງອອກໄປຕ່າງປະເທດ. ໃນຊ່ວງເວລາກາງຄືນກໍພາບກໍບໍ່ຊັດບໍ່ເຈນປານໃດພີ່ນ້ອງ ແຕ່ວ່າອົດທົນເບິ່ງໄປນຳກັນເດີພີ່ນ້ອງເດີ. ແຕ່ວ່າໄດ້ມາເກັບພາບເພື່ອຝາກພີ່ຝາກນ້ອງ. ນີ້ຢາກໂຊຊິກແພັກນີ້. ເອົ້າ ຂໍຖາມວິຊາການອີກແດ່ບາດໜຶ່ງ ອັນນັ້ນ ໝາກກ້ວຍນີ້ຊິສົ່ງອອກໄປປະເທດຫວຽດນາມເນາະ? ແມ່ນ. ແລ້ວບາດນີ້ໄປຮອດຫວຽດນາມແລ້ວກໍຊິສົ່ງໄປປະເທດໃດຕໍ່? ໄປປະເທດຍີ່ປຸ່ນຕໍ່ເນາະ? ແມ່ນ ເຈແປນ. ອໍ ໄປເຈແປນເນາະ ພາສາລາວວ່າຍີ່ປຸ່ນເນາະ. ໂອເຄ. ພາສາສາກົນວ່າເຈແປນ. ເຈແປນ. ໂອ້ ໂດຍ ໂດຍ ອັນຊິເອົາໄປກາງຄືນເລີຍບໍ່ນີ້? ແມ່ນແລ້ວ. ໂອ້ ເອົາໄປກາງຄືນເລີຍເນາະ. 10 ໂມງຫາ 11 ໂມງ. ໂດຍ ອັນນີ້ໄດ້ມາສຳພາດເພິ່ນສົດໆໃໝ່ໆເລີຍ ສຳພາດຕົວຈິງສຽງຈິງເລີຍ ແຕ່ວ່າ ຍັງເລດດຽວ ຍັງເລດດຽວ. ຍັງເລດດຽວເນາະ. ເອົາ ຕອນນີ້ທີມງານກຳລັງເອົາກ້ວຍເຂົ້າ. ໂດຍ ເອົາ ເອົາ ວິຊາການສູ້ໆເດີ ວິຊາການເດີ ສູ້ໆເດີ. ໂອເຄ ໂອເຄ see you again. ໂດຍ ສູ້ໆ ສູ້ໆ. ເອົາອີຫຍັງ? ໂອ້ ຕ່າງບໍ່ຄືໝູ່ອີກແລ້ວ ຕ່າງບໍ່ຄືໝູ່ ຕ່າງບໍ່ຄືໝູ່ ເບື່ອເດ້ ຍາມໃດກໍບໍ່ຄືໝູ່. ເພິ່ນກໍໃຊ້ແຮງສົມຄວນເດ້ພີ່ນ້ອງ ເພື່ອຜັກ ເພື່ອລັ່ນເລດໝາກກ້ວຍອອກຈາກຫ້ອງແອ. ແຕ່ວ່າເລດໝາກກ້ວຍແຕ່ລະເລດບໍ່ໄດ້ງ່າຍເນາະ ວິຊາການເນາະ. ບໍ່ງ່າຍ ບໍ່ງ່າຍ ແຕ່ວ່າ ໂອ້ ໃຊ້ແຮງງານພໍສົມຄວນວ່າຊະ. ຢາບໍ່ທັນສູບນະດຽວນີ້ ຕູດຢາສູບເນາະ. ອັນນັ້ນຄືຫົວໜ້າ. ເອົ້າ ສະບາຍດີ. ຂໍຂອບອົກຂອບໃຈເນາະ ພີ່ນ້ອງເນາະ ຂອບໃຈຫຼາຍ.